ມື້ນີ້ກະມາຕິດຕາມ ແລະ ຮັບຊົມເນາະ ອັນນ່າ ທາງຄອບຄົວປ້າກັບລຸງນ້ອງ ອັນນ່າ ລິນດາ ກັນຍາ ຄືເກົ່າເນາະ. ມື້ນີ້ກະທາງຊ່າງເພິ່ນກະໄດ້ຍົກຍໍເສົາເນາະ ເສົາເຮືອນເນາະ. ອັນນ່າ ມາແນເບິ່ງເດີ ເສົານີ້ມັນບໍ່ຕົງກັນນີ້ ຄືວ່າບິດບ້ຽວກໍມີ ຍັງບໍ່ທັນໄດ້ເຕະເນາະ. ອໍ ໂອເຄ ໂອເຄ ໂດຍ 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 ຈັດໄປ ຈັດໄປ. ໂອ້ ໂດຍ ໂດຍ ໂດຍ. ຮະ? ໂອ້ ບໍ່ ດຽວຊິໄປຊື້ຕະປູໃຫ້ ໄມ່ໃຊ່. ຍົກຫຼັງຄານີ້ຄືສັ່ງມັນເລີຍ. ໂອ້ ຄັກແລ້ວອັນນີ້. ໂອ້ຍ ໄດ້ນອນກໍສະບາຍ ດີໃຈ. ເຫັນບໍ່? ໂດຍ ຜູ້ໃຫຍ່ເພິ່ນເບິ່ງຢູ່ໄດ໋ຍາມນີ້. ໂດຍ ດີໃຈບໍ່? ດີໃຈ ດີໃຈສຸດໆເລີຍ ນອນຄືນນີ້ວ່າ ໂອ້ ມັນຄືວ່າ ເພິ່ນວ່າປິ່ນປົວຄົນເນາະ. ໂດຍ ເພິ່ນກໍວ່າເຫັນວ່າຊຸມເຈົ້າເນາະ ໂດຍ ມີຄວາມດີຄວາມຊອບເນາະ ແລ້ວກະມີຄວາມດີຄວາມງາມເນາະ ໂດຍ ຕໍ່ເພື່ອນມະນຸດດ້ວຍກັນ ເພິ່ນກໍເລີຍອັນຊ່ວຍເຫຼືອເນາະ. ດີມົກດີໃຈນຳເດີ ເຮົາກໍເຫັນຊຸມເຈົ້າໄດ້ສ່ຳນີ້ ເຮົາກໍດີໃຈນຳ. ດີໃຈ ໂດຍ ແຕ່ກີ້ກະອຸກອັ່ງໃຈເນາະ ເຮົາມາເຫັນກະເຮືອນຊານກະສະພາບວ່າຊັ້ນເນາະ. ໂດຍ ຊຸມເຈົ້າ ຄຳວ່າບໍ່ມີຊຸມເຮົານີ້ ວາງແຜນກັນເຮັດຈັ່ງໃດເຮືອນນີ້? ຢູ່ແບບນີ້ແຫຼະ ຢູ່ແບບນີ້ແຫຼະ ວ່າມັນບໍ່ລົ້ມທັບຫົວບໍ່ເລີຍ? ເອົາໄມ້ຊິຄ້ຳໄວ້ນີ້ແຫຼະ. ຮະ? ເອົາໄມ້ນີ້ຄ້ຳໄວ້ ບັດນີ້ ເອົ້າ ສົມມຸດວ່າ ອັນ ລູກສິດລູກຫາມາ ບັກຫຼາຍຄົນລົ້ມຫຸ້ມ ຮູ້ສຶກວ່າພາກັນຕາຍເບິດແລ້ວບໍ່ເນາະ? ຢູ່ຫັ້ນແຫຼະ ວ່າຈັ່ງໃດດອກ. ຄັນຊິອາໄສ ສະບາຍດີ ກັນຍາ ເຮັດຫຍັງລູກນີ້? ຮະ? ຫາໜໍ່ໄມ້. ໂອ້ ໄປຫາໜໍ່ໄມ້ ໄປຫາແຕ່ເຊົ້ານີ້ພຸ້ນບໍ່ນີ້? ໂດຍ ຊິເຮັດໃຫ້ກິນອັນນີ້ຫະ? ແກງກິນ. ຊິແກງກິນ ເຈົ້າຊິຜານບໍ່ນີ້ຫະ? ກິນເຂົ້າລູກ. ອໍ ພີ່ນ້ອງເອີຍ ທາງອັນນ້ອງກັນຍາກໍຊິແກງໜໍ່ໄມ້ ປອກເອງ ລະວັງມັນບາດມືເດີນີ້ລູກນີ້. ນີ້ ນີ້. ເອົາ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະມາຕິດຕາມ ແລະ ຮັບຊົມເນາະ ອັນນ່າ ທາງຄອບຄົວປ້າກັບລຸງນ້ອງ ອັນນ່າ ລິນດາ ກັນຍາ ຄືເກົ່າເນາະ. ມື້ນີ້ກະທາງຊ່າງເພິ່ນກະໄດ້ຍົກຍໍເສົາເນາະ ເສົາເຮືອນເນາະ. ອັນນ່າ ມາແນເບິ່ງເດີ ເສົານີ້ມັນບໍ່ຕົງກັນນີ້ ຄືວ່າບິດບ້ຽວກໍມີ ຍັງບໍ່ທັນໄດ້ເຕະເນາະ. ອໍ ໂອເຄ ໂອເຄ ໂດຍ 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 ຈັດໄປ ຈັດໄປ. ໂອ້ ໂດຍ ໂດຍ ໂດຍ. ຮະ? ໂອ້ ບໍ່ ດຽວຊິໄປຊື້ຕະປູໃຫ້ ໄມ່ໃຊ່. ຕະປູນີ້ມັນສັ້ນໂພດ ອັນນີ້ ໃຜຊິໄປຊື້ຕະປູມາ? ໂຕຍາວໆ ໂຕ 10 ເຊັນນີ້ ແຄ່ໃນອັນນີ້ມັນສັ້ນ ມັນຈະສັ້ນໜ້ອຍໜຶ່ງ. ດຽວ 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 ໃຜຊິໄປຊື້ຕະປູ? ລົງມາ. ໂອເຄ ພີ່ນ້ອງເອີຍ ເພິ່ນວ່າເພິ່ນຂາດຕະປູເນາະ ທາງບ່າວຫຼ້າກໍຊິເອົາເງິນໃຫ້ເພິ່ນກ່ອນເນາະ ພີ່ນ້ອງເອີຍ. ນີ້ ຕີບໍ່ໄດ້ນີ້ຕະປູນີ້ ກະຊິໃຊ້ເງິນໃນງົບຂອງທາງອັນ ເຈົ້າ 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 ນັ້ນແຫຼະ ແມ່ຕູ້ USA ຄືເກົ່າ ພີ່ນ້ອງ. ໃຊ້ຫຼາຍປານໃດ? ເກົ່າຈັກໂລ? ປະມານ 2 ໂລນີ້ແຫຼະ. ໂລເທົ່າໃດ? ໂລ 50 ບໍ່? ໂລ 50 ເອົາ 2 ໂລຊະ. ເອົາ ໂລ 50. ອັນນີ້ໂລ 30 ເດ້. ໂລ 30. ເອົາບໍ່ເຖິງເດ້ນີ້. ອໍ ໂລ 30. ເອົາ ເພາະອັນນີ້ ໂລ 30 ເພິ່ນວ່າ. ເອົາ ກໍໃຊ້ງົບປະມານຂອງທາງແມ່ຕູ້ຄືເກົ່າ ພີ່ນ້ອງເອີຍ. ແລ້ວນີ້ກໍຊິໄດ້ຈ່າຍຄ່າຊ່າງເພິ່ນອີກ ພີ່ນ້ອງເອີຍ ແລ້ວກໍຄ່າໄມ້. ຈັກໜ້ອຍນີ້ຢາກເບີກນຳຫົວໜ້າແລ້ວ ບໍ່ມີເງິນໃຊ້ຈັກໜ້ອຍນີ້. ລູກກໍຈະໄດ້ເງິນຈະທຳແລ້ວ. ໄດ້ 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 ເອົາ ໄດ້ ໄດ້ ໄດ້. ທາງເຮົາບໍ່ມີເງິນມີຄຳຄືກັນ ນ້ຳມັນລົດກໍບໍ່ມີນີ້. ແລ້ວກໍຊິຊື້ສັງກະສີນີ້ຈັກແຜ່ນໄລ່ເດີ? 12. 12 ແຜ່ນ. ໂອ້ ເອົາດີໆເດີ. ເອົາແລ້ວຢູ່ເວີຍ. ເອົ້າ ຕົກໃຈໝົດເລີຍ. ຢ່າພາວເດ້. ຕະປູທາສັນບໍ່ຢູ່ເດ້. ເອີ ລະ ອັນນັ້ນເດີ ໃຫຍ່ເຕັມທີ່ເດ້. ອັນນີ້ຕ້ອງຍໍຂຶ້ນອີກໄດ໋ນີ້. ຍໍແລ້ວຂະໜາດ ເຮັດດອກ ບໍ່ຍາກດອກ. ຈັກໜ້ອຍເຮັດດອກ ຄະແນນວ່າ ພີ່ນ້ອງເອີຍ ເພິ່ນກໍຍໍເປັນທີ່ຮຽບຮ້ອຍ ແຕ່ວ່າຊິເກາະແບບໃດນີ້ຫາ ຊົງໃດນີ້? ນີ້ແຫຼະ ຊົງນີ້ ນີ້ແຫຼະ ນີ້ ຊົງລົງ ອັນນີ້ ນີ້ ລຸ່ມນີ້ ນີ້ ຊົງອັນນີ້ ຫັກ ກໍຕາມຕາຫັກຕົວນີ້. ອໍ ຊົງແບບນັ້ນເລີຍນະ. ຊົງແບບນີ້ເລີຍເນາະ. ແບບນີ້ເລີຍ ຊົງລົງແບບນີ້ເລີຍ ຕາດ ລົງຕາດເລີຍ. ລົງຕາດເລີຍເນາະ. ລົງຕາດເລີຍ ຕາດນີ້. ກໍ 12 ແຜ່ນຄືເກົ່າ. 12 ແຜ່ນເກົ່າ. ສັງກະສີຈັກຟຸດອັນນີ້ 6 ຟຸດບໍ່? ໂອ້ຍ 6 ຟຸດບໍ່ເຖິງ. 8 ຟຸດ. ໂອ້ຍ ກວ່າ 8 ຟຸດ ໂອ້ຍ ກວ່າ 8 ຟຸດ. ເອົາ 9 ຟຸດ. ຈັ່ງວ່າເດີ ໝູ່ເກົ່າໄປກະເດີເຮີ້ຍ ກະເບິ່ງໄດ້ບໍ່ເກົ່າ. ເອົາໃຫ້ຊຸມເຈົ້າເຮັດໂຄງແລ້ວຈັ່ງວ່າກັນເນາະ. ໂຄງໄດ້ນີ້ 10 ເຊັນ. ເອົາ ສະບາຍດີ ສະບາຍດີ ສະບາຍດີ. ເປັນຈັ່ງໃດບາດນີ້ ແນມເບິ່ງເຮືອນແຫຼະ? ໂອ້ ດີໃຈ. ຄັກບໍ່? ໃຫຍ່ຂຶ້ນແລ້ວບາດນີ້ເນາະ. ໂດຍ. ອໍ ພີ່ນ້ອງເອີຍ. ຄັກແລ້ວ. ລຸກລາຄານີ້ຄືສັ່ງມັນເລີຍ. ໂອ້ ຄັກແລ້ວບາດນີ້. ໂອ້ຍ ໄດ້ນອນກໍສະບາຍ ດີໃຈ. ເຫັນບໍ່? ໂດຍ ຜູ້ໃຫຍ່ເພິ່ນເບິ່ງຢູ່ໄດ໋ຍາມນີ້. ໂດຍ. ດີໃຈບໍ່? ດີໃຈ ດີໃຈສຸດໆເລີຍ. ນອນຄືນນີ້ວ່າ ໂອ້ ບໍ່ຄິດວ່າຊິໄດ້ສ່ຳນີ້ອີກ. ຮູ້ບໍ່? ເວລາເພິ່ນເບິ່ງ ຕອນຜູ້ໃຫຍ່ເພິ່ນທີ່ຊ່ວຍເຈົ້ານີ້ ໂດຍ ເພິ່ນເບິ່ງເຈົ້າແລ້ວ ເພິ່ນເບິ່ງເພິ່ນກໍດີມົກດີໃຈໄດ້ເຫັນຊຸມເຈົ້າໄດ້ ເຈົ້າວ່າ ໂອ້ ເພິ່ນກໍເບິ່ງ ເພິ່ນກໍຫົວໄປນຳ ຍິ້ມໄປນຳໄດ໋. ໂດຍ ໂດຍ. ສະບາຍດີປ້າ. ໂດຍ ໂດຍ. ເຮົາມີຄວາມຮູ້ສຶກຈັ່ງໃດ ພໍເຫັນແບບຊີ້ແລ້ວນີ້? ໂດຍ. ຮູ້ສຶກດີວ່າດີໃຈ ບໍ່ເຄີຍໄດ້. ອັນນີ້ເຮັດຊານບ່ອນໃຫ້ອັນຄົນທີ່ມາປົວເດີ. ໂດຍ. ຄືວ່າ ອັນນີ້ກໍຄື ເຈົ້າກໍຊ່ວຍເຫຼືອຄົນເນາະ. ໂດຍ. ຄົນເຈັບຄົນໂຊເນາະ. ໂດຍ. ມາປົວນຳເຈົ້າ. ໂດຍ. ແລະຜູ້ໃຫຍ່ເພິ່ນກໍເຫັນວ່າ ອັນນ່າ ມັນບໍ່ມີບ່ອນຢູ່ເນາະ. ໂດຍ. ອັນນີ້ກໍ ອັນນ່າ ເພິ່ນກໍຕັ້ງຊ່ອຍຜູ້ຄົນຫັ້ນແຫຼະ. ໂດຍ. ກໍໃຫ້ເພິ່ນໄດ້ບຸນນຳເນາະ ທີ່ວ່າ ສາທຸ. ອັນນ່າ ລູກສິດລູກຫາເຈົ້າມາປົວຢູ່ນີ້ເນາະ. ໂດຍ. ກໍເຂົາກໍມານອນຢູ່ນີ້ ໃນບ່ອນເຂົານອນເນາະ. ໂດຍ. ຖ້າວ່າກໍຂີ້ໄຟກໍມາອີກນີ້ ນີ້ກໍໄດ້ເດີ. ໂດຍ. ຫາເອົາເສົາເກົ່າໜ້ອຍໆນີ້. ໂດຍ ໂດຍ. ໂດຍ. ສັງກະສີເກົ່າກໍມຸງ. ໂດຍ. ເນາະ. ໂດຍ. ເຮັດເອົາສ່ຳນັ້ນເດີ. ດີໃຈຫຼາຍ. ໂຕນີ້ກໍບໍ່ໃຫ້ມັນຖືກສັງກະສີໃໝ່ ຢ້ານມັນເປື້ອນ. ໂດຍ. ເນາະ. ໂດຍ. ດີມົກດີໃຈນຳເດີ. ໂດຍ. ດີໃຈນຳຫຼາຍ ພີ່ນ້ອງເອີຍ ເນາະ. ອັນຢູ່ດີມີແຮງ. ໂດຍ ໂດຍ. ທີ່ວ່າພໍ່ໃຫຍ່ໃຈດີ. ໂດຍ ໂດຍ. ທີ່ຢູ່ຕ່າງປະເທດເນາະ. ໂດຍ. ໄດ້ເບິ່ງຄລິບນີ້ແລ້ວ ແມ່ຕູ້ເດີ ແມ່ຕູ້ ແມ່ຕູ້ USA USA ຈາກອາເມລິກາພຸ້ນແຫຼະ ອາເມລິກາພຸ້ນແຫຼະເນາະ ເພິ່ນວ່າ ແລ້ວກະເບົາຫຼ້າເນາະ. ໂດຍ. ໄດ້ມາຕິດຕາມຄລິບນີ້ ໃຜທີ່ເບິ່ງຄລິບນີ້ແລ້ວ ຂໍໃຫ້ເບິ່ງຕາມໄປຈົນໄດ້ສຸດເນາະ. ໂດຍ. ແຕ່ຄວາມວ່າທຸກຄວາມຍາກ ໄດ້ເພິ່ນໄດ້ມາຊ່ວຍອີ່ຫຼີ. ໂດຍ. ບໍ່ໄດ້ວ່າຕົວະບໍ່ໄດ້ຕົ້ມເນາະ ອີດູ. ຮູ້ບໍ່ ເພິ່ນບໍ່ໄດ້ຊ່ວຍແຕ່ເຈົ້າ ເພິ່ນຊ່ວຍຫຼາຍໝ່ອງຫຼາຍບ່ອນເດີ. ສາທຸ ສາທຸ. ແມ່ຕູ້ເພິ່ນເປັນຄົນທີ່ອັນ ໃຈດີ ໃຈດີ ເມດຕາ ສົງສານເພື່ອນມະນຸດເດີ. ໂດຍ. ສົງສານຄົນທີ່ທຸກຍາກ ທຸກຍາກ ຄົນທີ່ດ້ອຍໂອກາດ. ໂດຍ. ຄົນທີ່ບໍ່ມີໂອກາດເນາະ. ໂດຍ. ຄືຊຸມເຈົ້ານີ້ກະ ອັນນ່າ ເປັນຄົນດີຄົນໜຶ່ງເນາະ. ໂດຍ. ທີ່ຊ່ວຍລູກຊ່ວຍຫຼານ ແລ້ວກະຊ່ວຍສັງຄົມເນາະ. ໂດຍ. ຄືຊ່ວຍອັນ ປິ່ນປົວຄົນເນາະ. ໂດຍ. ເພິ່ນກໍວ່າເຫັນວ່າຊຸມເຈົ້າເນາະ. ໂດຍ. ມີຄວາມດີຄວາມຊອບເນາະ ແລ້ວກະມີຄວາມດີຄວາມງາມເນາະ. ໂດຍ. ຕໍ່ເພື່ອນມະນຸດດ້ວຍກັນ ເພິ່ນກໍເລີຍອັນຊ່ວຍເຫຼືອ. ໂດຍ. ເນາະ ດີມົກດີໃຈນຳເດີ. ເຮົາກໍເຫັນຊຸມເຈົ້າໄດ້ສ່ຳນີ້ ເຮົາກໍດີໃຈນຳ. ດີໃຈ. ໂດຍ. ແຕ່ກີ້ກະອຸກອັ່ງໃຈເນາະ ເຮົາມາເຫັນກະເຮືອນຊານກະສະພາບວ່າຊັ້ນເນາະ. ໂດຍ. ຊຸມເຈົ້າ ຄຳວ່າບໍ່ມີຊຸມເຮົານີ້ ວາງແຜນກັນເຮັດຈັ່ງໃດເຮືອນນີ້? ຢູ່ແບບນີ້ແຫຼະ. ຢູ່ ແບບນີ້ແຫຼະ. ວ່າມັນບໍ່ລົ້ມທັບຫົວບໍ່ເລີຍ? ເອົາໄມ້ນີ້ຊິຄ້ຳໄວ້ນີ້ແຫຼະ. ຮະ? ເອົາໄມ້ນີ້ຄ້ຳໄວ້ນີ້ແຫຼະ. ບ້ານນີ້ ເອົ້າ ສົມມຸດວ່າອັນລູກສິດລູກຫາມາບັກຫຼາຍຄົນລົ້ມຫຸ້ມ ຮູ້ສຶກວ່າພາກັນຕາຍເບິດແລ້ວບໍ່ເນາະ? ຢູ່ຫັ້ນແຫຼະ ວ່າຈັ່ງໃດດອກ. ຄັນຊິອາໄສກໍລູກສິດລ້ຽງກະຜູ້ລະຄົນກະໄດ້ຊ່ອຍ ຜູ້ລະຄົນກະໄດ້ຊ່ອຍເນາະ. ໂອ້. ເຂົາກໍເພິ່ນກໍໄດ້ຊ່ອຍໃຈສັດທາ. ເອົາ ດີມົກດີໃຈນຳ ເຫັນແລ້ວກະເນາະ. ມີແຕ່ວ່າອັນນີ້ຕ້ອງຍໍຕີນເສົາຂຶ້ນອີກນີ້ ຍໍຕີນຂຶ້ນໃຫ້ມັນພຽງກັນ. ວັດ ມີນ້ຳທ່ຽງບໍ່? ບໍ່ມີແລ້ວ ມີແຕ່ນ້ຳທ່ຽງອັນນີ້ແລ້ວ. ບໍ່ ແບບວ່າວັດເຮົາຮູ້ໄດ້ ຈັ່ງຮູ້ວ່າມັນຕ່ຳສູງ. ໄດ້ດອກ ວັດໄດ້ອັນນັ້ນ ມີດອກນ້ຳທ່ຽງອັນນັ້ນ. ຍາກດອກຕົວນັ້ນ ວັດຕົວນ້ອຍ ເຮົາຈະຮູ້ວ່າຕ່ຳສູງ. ເຮັດໃຫ້ມັນດີໆເດີ. ເຈົ້າ ເຈົ້າ ເຈົ້າ. ເຮັດໃຫ້ມັນດີໆໃຫ້ເພິ່ນແດ່. ເອົາເນາະ ເຮົາກໍຢາກເຫັນມັນດີໆນັ້ນແຫຼະ ຈັ່ງວ່າໃດໆແຫຼະ ພໍໃຫ້ມັນໝັ້ນຄົງເລີຍກໍວ່າດີເນາະ. ໂດຍ ໂດຍ ໂດຍ. ເອົາ ເຮົາກໍດີມົກດີໃຈນຳເພິ່ນເນາະ. ເຈົ້າ ເຈົ້າ. ໄດ້ສ່ຳນີ້ພີ່ນ້ອງເອີຍ ກໍຖືວ່າ ໂອ້ຍ ຫາຍາກໄດ໋ພີ່ນ້ອງເອີຍເນາະ. ຕໍ່ເຕີມໃຫ້ທາງແມ່ຕູ້ເພິ່ນກໍ ສາທຸ. ໃຈບຸນໃຈສິນໃຈທານອີ່ຫຼີເນາະ ເພິ່ນເອັນດູເມດຕາຄອບຄົວເຈົ້າ. ໂອ້ຍ ຖືວ່າຊຸມເຈົ້າໂຊກດີສຸດໆໄດ໋ນີ້. ໂດຍ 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 ທີ່ວ່າເພິ່ນຊ່ອຍເຫຼືອນີ້ເນາະ. ໂດຍ ສາທຸ. ສະນັ້ນກະ ໂອ້ຍ ພີ່ນ້ອງເອີຍ ບໍ່ຮູ້ວ່າຊິໄປຢູ່ຈັ່ງໃດເນາະ. ໂດຍ. ອັນນ່າ ເຮືອນຊານກະເຊເນາະ ຮົ່ວເນາະ. ໂດຍ. ບາດນີ້ສັງກະສີໄໝ້ເບິດ ບາດນີ້ເຫຼື້ອມເມົາໆເນາະ. ໂດຍ ດີໃຈ. ດີໃຈສຸດໆເລີຍ. ດີໃຈສຸດໆເລີຍ. ໂອ້ ຊົມເຊີຍ ຊົມເຊີຍ. ໃຫ້ເພິ່ນຢູ່ນີ້ກະ ໃຫ້ເພິ່ນກະຢູ່ດີມີແຮງ. ໂດຍ ໂດຍ ໄດ້ມາຊ່ວຍເຫຼືອທີ່ວ່າຢູ່ຫຼາຍມຸມຫຼາຍບ່ອນ ຂໍໃຫ້ໄດ້ຜົນໝົດເດີເນາະ ເພິ່ນວ່າ. ສາທຸ ສາທຸ. ໃຫ້ເພິ່ນຫາເງິນຕໍ່ໜ້ານີ້ ໃຫ້ໄດ້ຜົນຮອດວ່າຢູ່ປະເທດໃດ ໃຫ້ເພິ່ນໄດ້ຊ່ວຍເຫຼືອ. ໂດຍ ແມ່ໃຫຍ່ທີ່ USA ໃຫ້ເພິ່ນຢູ່ດີມີແຮງ. ໃຫ້ຢູ່ດີມີແຮງ. ຄວາມເຈັບຢ່າໄດ້ ຄວາມເຈັບເພິ່ນບໍ່ໃຫ້ໄດ້ ຄວາມໄຂ້ເພິ່ນບໍ່ໃຫ້ມີ ເນາະ. ສາທຸເດີເນາະ ໃຫ້ຢູ່ດີມີແຮງ ບ່າວນີ້ກະເນາະ ເພິ່ນວ່າສາທຸ ສຸຂະພະລັງໝັ້ນຍືນ. ສາທຸ ສາທຸເນາະ. ຂຶ້ນທານໄປແລ້ວກໍໄຫຼຄືນມາຄືເກົ່າເນາະ. ໂດຍ. ທານມື້ເຊົ້າໄຫຼເຂົ້າມື້ແລງ ພີ່ນ້ອງເອີຍເນາະ. ໂດຍ. ຄືວ່າເງິນຂອງເພິ່ນໃຫ້ເປັນເງິນແກ້ວເງິນທິບເນາະ ພີ່ນ້ອງເນາະ. ໂດຍ. ຊ່ອຍຜູ້ໃດກະ ໂຜດພານຜູ້ໃດກະ ໃຫ້ຢູ່ດີມີແຮງ ໃຫ້ຈະເລີນຮຸ່ງເຮືອງໄປຕະຫຼອດເນາະ. ສາທຸ. ຂໍໃຫ້ເພິ່ນຜູ້ທີ່ຊ່ອຍເຫຼືອເນາະ ກໍຄືທາງອັນແມ່ຕູ້ນີ້ກະ ສາທຸ ໃຫ້ອັນມີເງິນມີຄຳຫຼາຍໆ ສາທຸ ໃຫ້ອາຍຸໝັ້ນຂວັນຍືນ ສາທຸ ໃຫ້ລ່ຳໃຫ້ລວຍ ເງິນທອງຫຼັ່ງໄຫຼເຂົ້າມາເດີແມ່ເດີ ແມ່ຕູ້ເອີຍເນາະ. ເອົາ ເຮົາດີອົກດີໃຈ ເຫັນເພິ່ນດີໃຈນຳເນາະ. ເອົາ ໂອເຄ ດີໃຈນຳ ໄປເຮັດວຽກເຮັດງານເຈົ້າໂລດບາດນີ້. ໂດຍ. ເຮົາກໍຊິອັບເດດເບິ່ງນີ້ເນາະ ພີ່ນ້ອງເອີຍ ນີ້. ອໍ ກໍຊິແບບນີ້ແຫຼະພີ່ນ້ອງ ເບິ່ງຊິເລາະອັນນ່າ ເບິ່ງກ່ອນ. ແຕ່ວ່າເຊັນຝາຊິມາມື້ນີ້ເດີ ເຊັນຝາແລ້ວກະເຮັດເຊັນເຮັດຫຍັງເລີຍ ແອ້ມເລີຍກໍໄດ້. ພີ່ນ້ອງເອີຍ ດຽວຊິເລາະເບິ່ງອີກກ່ອນພີ່ນ້ອງ ຊິໄດ້ຈ່າຍຄ່າໄມ້ເພິ່ນ ພີ່ນ້ອງເອີຍ. ນີ້ ອັນນີ້ດ້ານຫຼັງພີ່ນ້ອງເອີຍ ໃຫ້ເພິ່ນຮື້ໃໝ່ ແລ້ວກະຕອກອັນຝາແຖບນີ້ເນາະ ຝາແຖບທີ່ທາງອັນ ຝາແຖບທາງອັນຊ່ອງເຂົາເວົ້າຈິດເນາະ ພີ່ນ້ອງເນາະ ເພິ່ນຊື້ມາ ນີ້ພີ່ນ້ອງເອີຍ. ອັນນີ້ກະຄົນທີ່ມາປິ່ນມາປົວນຳເພິ່ນເນາະ ຕົ້ມຮາກໄມ້ຮາກຢາພີ່ນ້ອງເອີຍ ນີ້ ເນາະ. ສະບາຍດີ ກັນຍາ ເຮັດຫຍັງລູກນີ້? ຮະ? ຫາໜໍ່ໄມ້. ໂອ້ ໄປຫາໜໍ່ໄມ້ ໄປຫາແຕ່ເຊົ້ານີ້ພຸ້ນບໍ່ນີ້? ໂດຍ. ຊິເຮັດໃດກິນອັນນີ້ຫະ? ແກງກິນ. ຊິແກງກິນ. ເຈົ້າຊິຜ່ານບໍ່ນີ້ຫະ? ກິນເຂົ້າລູກ. ອໍ ພີ່ນ້ອງເອີຍ ທາງອັນນ້ອງກັນຍາກໍຊິແກງໜໍ່ໄມ້ ປອກເອງ. ລະວັງມັນບາດມືເດີນີ້ລູກນີ້ ນີ້ໆໆ ຊອຍໃສ່ນີ້ໆ ໃສ່ຂຽງນີ້. ຂຶ້ນໄປນັ່ງເຮັດດີໆລູກ ນັ່ງເຮັດດີໆ. ໂອ້ ນ້ອງນ້ອຍມາແຕ່ໃສລູກນະ? ສະບາຍດີ. ສະບາຍດີ. ມາແຕ່ໃສລູກນະ? ໂອ້ ຫາຫຼິ້ນພີ່ນ້ອງເອີຍ. ບາດນີ້ທາງອັນນ້ອງ ອັນນ່າ ກັນຍາກະມາແຕ່ຫາໜໍ່ໄມ້ເນາະ. ສະບາຍດີ. ລິນດາ ຊິພາກັນແກງໜໍ່ໄມ້ບໍ່ຕອນທ່ຽງ? ໂດຍ. ພາກັນໄປຫາໜໍ່ໄມ້ບໍ່? ບໍ່ໄດ້ໄປຫາ ແຕ່ຊຸມນ້ອງສາມຄົນໄປຫາ. ອໍ ຊຸມນ້ອງ ອັນນີ້ ໂດຍ ກັນຍານີ້ໄປຫາ ແລະກະນ້ອງນ້ອຍ. ໂອ້ ແລ້ວກະບ່າວບິນລີ້. ໄດ້ຫຼາຍ ພໍດີໄດ້ແກງຢູ່ເນາະ. ໜໍ່ໄມ້ກະເບິດແຫຼະເນາະ ຍາມນີ້ ບໍ່ມີ ມັນແຫ້ງແລ້ງແຫຼະພີ່ນ້ອງເອີຍ ເບິດແຫຼະເນາະ. ເອົາ ພີ່ນ້ອງເອີຍ ຜ່ານບັດນີ້. ອັນນີ້ນີ້ ໂອ້ ຜ່ານວ່າຊັ້ນເນາະ ລະວັງມັນບາດມືເດີ. ເຄີຍເຮັດຢູ່ບໍ່ລູກນີ້? ເຄີຍ. ເຮັດປະຈຳເນາະ. ໂດຍ. ໂອ້ ດີໆ. ໂອ້ ເພິ່ນໄດ້ຫຼາຍໄດ໋ເນາະມື້ນີ້ເນາະ. ໂດຍ. ພໍໄດ້ແກງພີ່ນ້ອງເອີຍ. ນີ້ ຂຽດຫຍັງນີ້ຫະ? ຈັກຂຽດຫຍັງ? ຂຽດຕາແອກ. ຊິແກງໃສ່ອັນນີ້ບໍ່? ຮະ? ຊິຈີ່ກິນລະ. ອໍ ຈີ່ກິນ ຄືວ່າແກງໃສ່ໜໍ່ໄມ້ ບໍ່ເປື່ອຍເບິດວ່າ ໂຕນ້ອຍໆໜຶ່ງ. ພີ່ນ້ອງເອີຍ ເອົາ ໂອ້ ເພິ່ນກໍຫັນເປັນເນາະ. ເປາະ ເຂົາເອີ້ນອີ່ຫຍັງອັນນີ້? ຜານເນາະ. ຜານໜໍ່ໄມ້ ຈັກໜໍ່ໄມ້. ໂດຍ ຈັກໜໍ່ໄມ້ເນາະ ພາສາລາວແມ່ນແຫຼະ ຈັກໜໍ່ໄມ້ຊິແກງພີ່ນ້ອງເອີຍເນາະ. ນີ້ ໂຕນີ້ນີ້ກໍທຸບເອົາ ນີ້ນ້ອຍຊ່ຳນີ້. ໂອ້ຍ ໄດ້ແກງໜຶ່ງແລ້ວນີ້ ມີບໍ່ຜັກ ໝາກບອກໝາກບວບໃສ່ ມັນຈັ່ງຫຼາຍ. ມີ ຢານາງມີ ຢານາງກໍມີເນາະ. ໂດຍ. ຂົາມາໃຫ້. ລ້ຽງມາໃຫ້. ລູກລ້ຽງເອົາມາໃຫ້. ໂດຍ. ໃຊ່ ນີ້ ທຸບເອົາເລີຍຕອນນັ້ນເນາະ. ເອີ ວ່າຊິກະແຊບເດ້ນີ້. ພໍ ໝຸ່ນຫຼາຍ ເຫັນມັນໝຸ່ນຫຼາຍ. ເອີ ໜໍ່ໄມ້ກໍເລີ່ມເບິດແລ້ວຍາມນີ້ພີ່ນ້ອງເອີຍ ຕົກແລ້ງແລ້ວ. ອັນນີ້ໜໍ່ໄມ້ໄຜ່ປ່າ ໜໍ່ໄມ້ກະສະ. ໄປຮອດໃສລະຮົ້ວເຮົາຫາລູກ? ຮະ? ຊິໄປຕັດຕົວນັ້ນ. ເພິ່ນຫາກໍມາແຕ່ຫາໜໍ່ໄມ້ດຽວນີ້. ອໍ ກໍເລີຍວ່າກິນເຂົ້າກິນນ້ຳ ເອີ ຊິໄປຕັດ. ນ້ອຍຫຼາຍກໍບໍ່ທຸບເດີນີ້. ເອີ ມັນຊິ ບໍ່ຕ້ອງທຸບຫຼາຍ. ນີ້ພີ່ນ້ອງເອີຍ ຊິແກງກິນ ຊິເຮັດເອງກິນໄດ້ບໍ່ນີ້ຫະ? ບໍ່ເປັນ. ແກງບໍ່ເປັນ. ໂດຍ ແຕ່ວ່າເຮົາທຸບເຮົາຫຍັງນີ້ໄດ້ເນາະ. ໂດຍ ເຮົາທຸບເຮົາໄປຫາມານີ້ໄດ້ເນາະລູກ. ໂດຍ ອໍ ພໍເຮັດໄດ້ໂຕນີ້. ໂດຍ ແຕ່ແກງຕ້ອງຮຽນໃໝ່ເນາະ. ໂດຍ ລອງແກງເບິ່ງກ່ອນລະຊິບອກ. ຢ້ານມັນບໍ່ແຊບແມ່ນບໍ່? ທອດໄຂ່ເປັນຢູ່ເນາະ ທອດໄຂ່ເນາະ. ມື້ວານນີ້ກໍທອດໄຂ່ພີ່ນ້ອງເອີຍ. ເຮັດຫຍັງແດ່ເປັນລູກ? ອໍ ກັນຍາ ແກງເຫັດເປັນ. ແກງເຫັດເປັນ. ໂອ້ ແກງເຫັດເນາະ ໄດ້ຊິໄດ້ເຫັດມາແກງ. ນີ້ໆ ເກັບໃສ່ແດ່ນີ້. ນີ້ ມັນຍາກຫັ້ນແຫຼະ. ນີ້ ພີ່ນ້ອງເອີຍ ໜໍ່ໄມ້ເພິ່ນ ແກງເຫັດເນາະ ຕົ້ມມາມ່າ ຫຍັງປະມານນີ້ເນາະ. ຕົ້ມໄຂ່ ທອດ ຜັດ ທອດໄຂ່ເນາະ. ເປັນແມ່ນບໍ່? ເອີ ນີ້ພີ່ນ້ອງເອີຍ ພີ່ນ້ອງເອີຍ. ພໍບໍ່ທຸບກໍໄດ້ ໂຕນັ້ນມັນນ້ອຍ. ເອີ ໂຕອັນໃດແໜງນ້ອຍໆ ແລ້ວກະອັນນັ້ນເລີຍເດີ. ເອົາ ພີ່ນ້ອງເອີຍ ດຽວທາງວາລາກໍຊິໄດ້ໄປເລາະເບິ່ງທາງເຮືອນເພິ່ນອີກລອບໜຶ່ງ ພີ່ນ້ອງ. ຂຶ້ນໄປທາງເທິງເຮືອນເນາະ. ນີ້ ໂອ້ ຖືວ່າກວ້າງເຕີບແລ້ວນີ້ ເພິ່ນເຮັດນີ້ ພີ່ນ້ອງ ເກາະມານີ້. ອໍ ໂທ້ ກວ້າງເຕີບແລ້ວນີ້. ເອົາ ບໍ່ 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 ເອົາເລີຍ ເລີຍ. ໂອ້ ເຊີນແຊບ ເຊີນແຊບ ກິນເຂົ້າ. ໂອ້ຍ ສະບາຍດີ ສະບາຍດີ. ເອີ ເປັນຈັ່ງໃດ ກິນເຂົ້າແຊບຢູ່ບໍ່? ເປັດນີ້ ຮະ? ເປັດນີ້ປາໂລໜຶ່ງ 100,000. ໂອ້ 2 ໂລ ຕິດໜີ້. ໂດຍ ໄປໃສປາ ເຈົ້າຂອງປາເຂົາຢູ່ໃສ? ບໍ່ ໃຜໄປຢືມເງິນເຂົາ ໃຜຕິດໜີ້ອີກ. ໂອ້ ຕິດໜີ້ເຂົາ ຕິດໜີ້ເຂົາ. ໂດຍ ບໍ່ມີເງິນຊິຈ່າຍ ຊິໄດ້ຂາຍອັນນັ້ນ ປານີ້ກໍຢາກໄດ້ ຢາກໄດ້ຢູ່ນີ້ເລີຍ. ໂດຍ ເອົາ ບາດນີ້ກໍໜ້າມາບໍ່ທັນເພິ່ນເນາະພີ່ນ້ອງ. ແຕ່ວ່າເອົາເງິນໃຜໃຫ້ນີ້? ລະຊິ ເງິນນ້ອງນີ້ແຫຼະ. ໂອ້ ສະນະຊິໃຊ້ໜີ້ໃຫ້ເດີ. ໂດຍ ເທົ່າໃດ? 100,000. 100,000 ມື້ວານນີ້ 50 ໂລໜຶ່ງ. ອ້າວ ພີ່ນ້ອງເອີຍເນາະ ກະຖືວ່າເຮັດສາມມື້ນີ້ເນາະ. ສາມມື້ນີ້ແລ້ວ. ໂອ້ ຍໍສ້າງອີກ. ໂດຍ ອໍ ກັບ ໃຫ້ໄດ້ກິນເຂົ້າກິນນ້ຳ. ໂດຍ ດີ ດີ ດີ. ໂດຍ ກະເພິ່ນວ່າຊື້ປາ 100,000. ໂດຍ ມື້ວານນີ້ຊື້ຫຍັງໃຫ້ເຂົາກິນ? ປາ ປາຄືກັນນະ. ໂດຍ 50 ບໍ່ວານນີ້? ໂດຍ ອໍ ພໍດີ 150,000 ວາລະກໍຊິໄດ້ຈ່າຍໃຫ້ເພິ່ນ ພີ່ນ້ອງເອີຍເນາະ. ດຽວຊິຈ່າຍໃຫ້ເດີ. ໂດຍ ເງິນໃຜນະ? ເງິນນ້ອງ ນີ້ແຫຼະ ເງິນນີ້ແຫຼະ ເງິນຢືມເພິ່ນນີ້. ເອີ ເງິນຢືມນ້ອງ. ໂອ້ ໂດຍ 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 ເອົາ ໂອເຄ ກິນໃຫ້ມັນອີ່ມເດີ. ກະນີ້ແຫຼະພີ່ນ້ອງເອີຍ ເຂົ້າມາຕິດຕາມເບິ່ງເຮືອນຊານເພິ່ນນີ້ເນາະ. ໂຕນີ້ບໍ່ໄດ້ຮົ່ວບໍ່ເຂົາ? ໂຕນີ້ເຮັດໃໝ່ເດ້ເນາະນີ້ເນາະ. ເອີ ດີໃຈແລ້ວ ໄດ້ຊ່ຳນີ້ກໍດີໃຈແລ້ວເນາະ. ເອີ ພໍໄດ້ຫຼົບຫຼີກແດ່. ເອີ ມັນກໍສະບາຍ ມັນກວ້າງໆ ດີໃຈຫຼາຍໆເນາະ. ໂດຍ ບັດນີ້ ອັນນີ້ກໍຢູ່ທາງນີ້ກໍ ອັນນີ້ຊິໃຊ້ຄ່າປາໃຫ້ເດີ. ໂດຍ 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 ໂອ້ ພີ່ນ້ອງເອີຍ ໂດຍ ຊິເຮັດຈັ່ງໃດລະບາດນີ້ເນາະ ເພິ່ນວ່າບໍ່ມີເງິນຕິດໜີ້ເຂົາ. ໂດຍ 150,000 ບໍ່? ໂດຍ ພີ່ນ້ອງເອີຍ ເພິ່ນກໍກິນເຂົ້າກິນນ້ຳແລ້ວ ທາງຊ່າງກໍຊິເຮັດຕໍ່ແລ້ວບັດນີ້ເນາະ. ໂອ້ ນີ້ພີ່ນ້ອງເອີຍ ກໍຊິໄດ້ຈ່າຍຄ່າເພິ່ນຊື້ປາ ເພິ່ນວ່າຕິດໜີ້ເຂົາ ພີ່ນ້ອງເອີຍ. ທາງວາລະກໍຊິຈ່າຍໃຫ້ ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ກະຊິໄດ້ເອົາເງິນໃຫ້ຄ່າປາເພິ່ນ 150,000 ເພິ່ນວ່າ. ໂດຍ. ອັນນີ້ມາຊື້ຂອງກິນໃຫ້ຊ້າງກິນເນາະ. ໂດຍ. ໂດຍ ຍັງຕິດໜີ້ເຂົາຢູ່ເພິ່ນວ່າ. ເອົ້າ. ໂດຍ. ໂດຍ ໂດຍ ເດີ ສາທຸ. ໂດຍ ໂດຍ ເອົາ ທີ່ແມ່ຕູ້ເນາະ. ໂດຍ. ທີ່ຢູ່ MSA ໄດ້ມາ USA USA ແລະກະໃຫ້ເພິ່ນກະຢູ່ດີມີແຮງ. ໂດຍ. ໄດ້ວ່າຄວາມເຈັບເພິ່ນບໍ່ໃຫ້ໄດ້ ຄວາມໄຂ້ເພິ່ນບໍ່ມີ ສາທຸ ໄດ້ມາຊ່ວຍວ່າຢູ່ຫຼາຍໆປະເທດເນາະ ແລະກະໃຫ້ອາຍຸເພິ່ນອຸ້ມສູງຂຶ້ນວ່າ ສາທຸເດີ ເພິ່ນກະໃຫ້ໄດ້ໂພດ ຜູ້ໃດກະໃຫ້ພົ້ນເນາະ. ໄດ້ວ່າແຕ່ລະມື້ລະວັນເພິ່ນໄດ້ເບິ່ງຄລິບນີ້ ເປັນຢູ່ດົນຊາດເນາະ ເປັນວ່າເປັນລຸງ ແລະກະເປັນຫຼານ ຢູ່ນຳແລ້ວວ່າເພິ່ນທີ່ຢູ່ຕ່າງປະເທດເນາະ ແລະກໍໃຫ້ສະດວກສະບາຍ ໃຫ້ໄດ້ເງິນໄດ້ຄຳ ຄວາມເຈັບເພິ່ນບໍ່ໃຫ້ໄດ້ ຄວາມໄຂ້ເພິ່ນບໍ່ໃຫ້ມີ ແຕ່ນີ້ຕໍ່ໄປ ໃຫ້ອາຍຸຂວັນຍືນ ສາທຸ ຢູ່ດີມີແຮງ ສາທຸເນາະ. ເອົາ ໂອເຄ ພີ່ນ້ອງ ກະດຽວເຮົາກະຊິມາຕິດຕາມເລື້ອຍໆເນາະ ເພາະວ່າທາງຊ່າງໄມ້ເພິ່ນກໍຊິມາສົ່ງໄມ້ອີກທີໜຶ່ງ ໄມ້ແປ້ນເດີ. ໂດຍ ໂດຍ. ໂດຍ ເອົາ ຈັກໜ້ອຍເພິ່ນມາແລ້ວແຫຼະ ຈັກໜ້ອຍເພິ່ນກໍຊິມາສົ່ງໃຫ້ເນາະ. ໂດຍ. ພີ່ນ້ອງເອີຍເນາະ ນີ້ແຫຼະ ເພິ່ນກໍເຮັດຮຽບຮ້ອຍແລ້ວ ພີ່ນ້ອງເບິ່ງນີ້ ນີ້ນະເນາະ ກໍຖືວ່າໄດ້ຊ່ຳນີ້ ເປັນຈັ່ງໃດລະ ຊິດີມົກດີໃຈຫຼາຍ. ດີໃຈ ດີໃຈແຫຼະ ໂດຍ ບໍ່ມີບ່ອນຢູ່ບ່ອນນອນ ທັງລູກທັງຫຼານ. ອົດເອົາ ມື້ອື່ນກໍແລ້ວແຫຼະເນາະ. ໂດຍ ອື່ນແລ້ວ. ພີ່ນ້ອງເອີຍ ດີໃຈ ຄັກແລ້ວບາດນີ້ເນາະ. ໂດຍ ໂດຍ. ເອົາ ກໍມີແຕ່ວ່າມາຕິດຕາມກັນເບິ່ງ ພີ່ນ້ອງເອີຍ ນີ້ ໂດຍ ຕອນນີ້ເພິ່ນກໍເກາະເປັນທີ່ຮຽບຮ້ອຍ ຍໍມື້ເຊົ້ານີ້ບໍ່? ໂດຍ. ໂດຍ. ຍໍແຕ່ເດິກເລີຍເນາະ. ໂດຍ. ເອົາ ກໍດີໃຈນຳເນາະ. ໂອເຄ ພີ່ນ້ອງເອີຍ ທາງວາລາກໍຊິໄດ້ມາຕິດຕາມເບິ່ງ ແລ້ວກໍມາຈ່າຍຄ່າໄມ້ເພິ່ນອີກທີໜຶ່ງເດີ. ໂດຍ. ເອົາ ຄລິບນີ້ກະເນາະ ກະຊິໄດ້ຈົບລົງກ່ອນເນາະ ແຕ່ພຽງເທົ່ານີ້ເນາະ. ຝາກທຸກຄົນໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງ ວ່າຊິມີອີ່ຫຍັງແດ່ເນາະ ໃນຄອບຄົວນ້ອງລິນດາກັນຍາຕໍ່ໄປເນາະພີ່ນ້ອງເນາະ. ໂອເຄເດີ. ໂດຍ. ຝາກໄປຕິດຕາມຄລິບຕໍ່ໄປ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີ ສະບາຍດີ ພໍ້ກັນໃໝ່ ບາຍບາຍ. ບາຍບາຍ.